ຮໂລ ກາບສະບາຍດີທຸກຄົນເນາະ ມື້ນີ້ມາເຈີກັບຊ່ອງອັນນັ້ນ MT ເດີ ແຕ່ບໍ່ ມັນຊິໄດ້ລົງບໍ່ຊ່ອງເຮົາເອງ ຢ້ານໄດ້ລົງຊ່ອງເມຍຢູ່. ມື້ນີ້ເຮົາຊິພາທຸກຄົນໄປເບິ່ງລົດຢູ່ວຽງເນາະ ເຮົາກຳລັງຊິໄປວຽງນີ້ແຫຼະ ໄປຜູ້ດຽວເຮົາເລີຍເດ້ ໝາຍຄວາມວ່າຄົນໃນເຮືອນຫັ້ນນະ ເຮົາຜູ້ດຽວ ແຕ່ວ່າຊິໄປກັບລຸງ ແລ້ວກໍມີອັນເມຍເພິ່ນນຳ ຊິໄປເນາະ ຊິໄປເບິ່ງລົດ ຊິພາກັນໄປຊື້ລົດວ່າຊັ້ນຊະ. ຊິໄດ້ຢູ່ບໍ່ລົດນີ້ເນາະ ເພາະວ່າໄປຮອບໜຶ່ງແລ້ວ ໄປຮອບໜຶ່ງແລ້ວບໍ່ໄດ້ລົດ ເພາະວ່າຢ້ານດ້ວຍມັນທີ່ແບບວ່າລາຄາມັນຖືກເນາະ ຕະກີ້ເນາະ ຄັນທີ່ໄປເບິ່ງຮອບກ່ອນນັ້ນ ລາຄາບໍ່ຮອດ 80 ລ້ານກີບ ໄປເບິ່ງແລ້ວຢ້ານບໍ່ຄັກໃນໃຈບໍ່ ຫຼືຈັ່ງໃດ ກໍເລີຍບໍ່ໄດ້ລົດມາເນາະ ກໍເລີຍຮອບນີ້ກ້າວກໍຊິໄປເອົາອີ່ຫຼີເນາະ ແຕ່ວ່າຊິໄປເອົາແບບຜ່ອນເນາະ ໄປເບິ່ງກັນວ່າມັນຊິເປັນລົດແບບໃດເນາະ ເຮົາກໍຍັງບໍ່ທັນເຫັນຕົວຈິງ ແຕ່ກໍເຫັນຄ່າວໆໃນຮູບແລ້ວນະ ເພິ່ນສົ່ງມາໃຫ້ເບິ່ງ ເປັນລົດເກຍ ລົດຄ້າຍເກົາຫຼີບໍ່ ເຂົາເອີ້ນ ຂອງເກົາຫຼີບໍ່ວະ? ເອີ ໜ້າຈະເກຍເກົາຫຼີຕິ ເກຍກັບຮຸນໄດມັນເຄືອດຽວກັນບໍ່ ຄືວ່າ ໜ້າຈະຍີ່ປຸ່ນນີ້ແຫຼະ ເອີຍ ບໍ່ແມ່ນຍີ່ປຸ່ນ ໜ້າຈະເກົາຫຼີນີ້ແຫຼະ ເອີ ຂະເໝນ ຂະເໝນ. ດຽວໄປເບິ່ງນຳກັນເນາະ ເຮົາຊິຂີ່ລົດເມໄປເນາະທຸກຄົນເນາະ ແຕ່ວ່າຕອນນີ້ເສຍແລັດມາຮັບ ເພິ່ນຫາກໍອອກຈາກໂຮງໝໍຢູ່ຄລິບກ່ອນໜ້ານີ້ເນາະ ເດ້ ຊິໄປນຳບໍ່ເຮີ້ຍ? ໄປແລ້ວ. ເພິ່ນກໍມາຮັບເຮົາ ເຮົາຂີ່ລົດເກັງມາແຕ່ດົງເຫັນເນາະ ແລ້ວກໍໄປຈອດຫ້ອງ ໄປຈອດຮ້ານອາລິດ ອາລິດກໍຍັງບໍ່ໄດ້ຕື່ນຊ້ຳ ໄປຈອດຮ້ານອາລິດ ແລ້ວກໍຝາກກະແຈໄວ້ ແລ້ວກໍໃຫ້ໝໍແລັດມາຮັບ ມາຄິວເນາະ. ດຽວນີ້ເຮົາກຳລັງຖ້າລົດ ແຕ່ວ່າຕອນນີ້ເຮົາມາຊື້ແນວກິນກ່ອນເນາະ ຊື້ນອກຊື້ນ້ຳ ຊື້ເບີເກີຮອງທ້ອງເນາະ ເພາະວ່ານັ່ງລົດເມນີ້ຕ້ອງດົນແນ່ນອນ. ເຮົາບໍ່ໄດ້ຂີ່ລົດເມຕັ້ງແຕ່ໄປສົ່ງເມຍ ຕັ້ງແຕ່ໂຄວິດ ໄປສົ່ງເມຍຢູ່ວຽງຕອນນ່ະ ຕອນ 2020 ປະມານ 20 ນີ້ແຫຼະ ໄປສົ່ງເມຍຕອນນ່ະ ແຕ່ນັ້ນມາກໍບໍ່ໄດ້ຂີ່ເລີຍລົດເມເນາະ ທໍລະມານແຮງນັ່ງລົດເມວ່າແທ້ ບໍ່ແມ່ນກະແດະຫຍັງເດ້ ມັນດົນ ເຂົາຈອດຖ້າຄົນນັ້ນນີ້ ຮັກ ໃຄແຕ່ວ່າດຽວນີ້ທາງເລີ່ມດີແດ່ແລ້ວ ແຕ່ວ່າທາງທີ່ບໍ່ດີກໍຄືທາງແຕ່ເຊໂນໄປທ່າແຂກນີ້ເນາະ ຄັນວິທ່າແຂກໄປແລ້ວກໍດີເລີຍ ຈົນຮອດແຖວບ້ານພ້າວແລ້ວຈັ່ງເພອີກ ໂອ້ ໝ່ອງຊິຮອດວຽງ ເອີ ໝ່ອງຊິຮອດວຽງແຖວບ້ານພ້າວ ພັນຫຍັງ ດຽວໄປເຈີກັນເນາະທຸກຄົນເນາະ ດຽວໄປເບິ່ງລົດເບິ່ງລາງກ່ອນ ເຮົາກໍຊິຖ່າຍບັນຍາກາດໃຫ້ມັນໄດ້ຈັກສອງສາມຄລິບເນາະ ໃຫ້ເມຍຕັດລົງ ເຮົາຖ່າຍຢ່າງດຽວ ເມຍຕັດຢ່າງດຽວ ເອີ ໂອເຄ ໄປ ບາຍບາຍ ບາຍບາຍ thank you ດີ ບາຍບາຍ ບັກເຫຼັກໄຫຼ. ຍັງບໍ່ໄດ້ຮອດປ້າຍລົດ ໂອເຄ ບາຍ. ນີ້ຄິວລົດນະທຸກຄົນ ສະຖານີ ດຽວຖ້າຄົນກ່ອນເນາະ ຄົນມາຖ້າກັນເນາະ ຄົນເດີນທາງເຮົາມີສາມຄົນຄືເກົ່າ ຂາດເຈົ້າຂາດໃຈນະ ແຕ່ພີ່ຄິດວ່າຊິໄດ້ໄປສອງຄົນບໍ່ແມ່ນເນາະ ສາມ ບໍ່ປະເລີຍ ບໍ່ປະ ບໍ່ປະເນາະ ໂອ້ ເມຍເຮົາຄະແນນບອກຊາດກວ່ານີ້ຫັ້ນ ຢ້ານໄດ້ຕຽມຊິໄປນຳຢູ່ຄືກັນນະ ໃຄຈະເວົ້າແຕ່ມື້ຄືນນີ້ກໍເລີຍປັບ ເອົາ ເຈີກັນຢູ່ວຽງເນາະທຸກຄົນເນາະ ດຽວໄປເຈີກັນຢູ່ລົດກ່ອນ ລົດສະພາບມັນຊິເປັນຈັ່ງໃດເນາະ ໄປ. ເບິ່ງໝວດເບິ່ງຊົງຄືຊິໄດ້ຂຶ້ນຄັນນີ້ເນາະທຸກຄົນເນາະ ເພາະວ່າຄັນຊ້າກວ່ານີ້ນະຊິບໍ່ມີລົດ. ໄປ ຂຶ້ນເລີຍບໍ່? ຂຶ້ນນັ່ງຖ້າເລີຍບໍ່? 260,000 ກີບ. ໄປ ນີ້ພາຍໃນລົດທຸກຄົນເນາະ ມືດຄຶ້ມ ບໍ່ຕ່ຳກວ່າ 40 ປີເນາະ ເອົາຢອກ. ເຮົາເລືອກມານັ່ງຫຼັງທຸກຄົນເນາະ ເພາະວ່າເວລາເກີດອັກຊີເດັນຫຍັງຈັກຢ່າງແຫຼະ ມັນກໍມີເປີເຊັນຫຼາຍກວ່າເນາະ. ອັນນີ້ເປັນທຣິກເລັກໆນ້ອຍໆເດີ ແຕ່ມັນຈະວຽງໜ້ອຍໜຶ່ງ. ສະພາບ ດຽວກໍໄປເຈີກັນຢູ່ວຽງພຸ້ນແຫຼະເນາະ ອາດຈະຖ່າຍໃຫ້ທຸກຄົນເບິ່ງວ່າ ຄົນຫຼາຍບໍ່ຫຼາຍເນາະ. ແຕ່ວ່າຕອນນີ້ແບບລົດເມ VIP ຕັ່ງ VIP ມີຕັ່ງ VIP ພ້ອມ. ຄັນນັ່ງຕັ່ງໂຕນີ້ຈະຕ້ອງໄດ້ຈ່າຍແພງນະທຸກຄົນ. ໂອເຄ ໄປເຈີກັນຢູ່ວຽງ ບາງເທື່ອກໍ ປນຳທາງນີ້ເນາະທຸກຄົນເນາະ. ເກີດເຫດອີ່ຫຍັງກໍເຮົາກໍຊິຖ່າຍໃຫ້ທຸກຄົນເບິ່ງ ຫວັງວ່າຊິບໍ່ເປັນຫຍັງເນາະ. ລຸ້ນໄປນຳກັນນະ ເພາະວ່າເຄີຍຂຶ້ນແຕ່ກີ້ຫັ້ນ ພຸ້ນລະລົດເພ ພຸ້ນລະແກ່ກັນ ພຸ້ນລະຄາດເພຢູ່ແບບ ມັນເປັນສະເໜ່ອັນໜຶ່ງຂອງການຂີ່ລົດເມທຸກຄົນເນາະ. ໄປ ເຈີກັນນຳທາງ. ມາຮອດແລ້ວຄັບທຸກຄົນ ພໍຈຸດ 8 ໂມງປາຍເພື່ອຊິຮອດ ເຮົາຈຸດຊິໂຊ ຈອດໂຄດດຸເລີຍ ບັດບໍ່ຈອດກໍເຮົາຈົນກັນຍ່ຽວຈົນໜ້າເຫຼືອງນະ. ແລ້ວໄປໃສຕໍ່? ໄປໃສຕໍ່ບັດນີ້? ນີ້ຄືບ້ານນອກເຂົ້າເມືອງແລ້ວທຸກຄົນ. ໂອ້ ບ້ານນອກເຂົ້າເມືອງອີ່ຫຼີ. ອາບບໍ່? ໂອ້ໂຫເດ້ ໄປຂຶ້ນລົດກັນເດີທຸກຄົນ. ໄປ ມີລົດມາຮັບເນາະ ໃຄແນ່ທຸກຄົນເອີຍ. ສາລະພໍແຮງ ເຮົາຈະລືມໄປວ່າຢູ່ວຽງນັ້ນກໍມີລົດພໍ່ເຮົາເນາະ ເພິ່ນມາຈອດໄວ້ຢູ່ເຮືອນນັ້ນ ອ້າຍຮັກເພິ່ນ ເວລາເພິ່ນມາວຽກຢູ່ວຽງແລ້ວເພິ່ນຊິໄປເອົາລົດເພິ່ນ ເພິ່ນວ່າ. ຈົນລືມແລ້ວ ປາເຈໂຣສີຂາວ ທຸກຄົນຈື່ບໍ່? ໃຄແຕ່ວ່າມີລົດເນາະ ຄັນມື້ນີ້ໄດ້ລົດໄດ້ລາງເລີຍກໍຊິສະບາຍແດ່ ມື້ອື່ນເຮົາຈັ່ງບໍ່ຍາກໄປຫັ້ນມານີ້ເນາະ. ຊິໄປເບິ່ງລົດແລ້ວເດ້ທຸກຄົນເດີ. ໄປ ເດ້ທຸກຄົນ ລົດມາຮັບເຮົາຢູ່ພີ້. ໝູ່ອ້າຍເນາະທຸກຄົນເນາະ. ເລນວາຍມັນຢາກມືດໆເດີ ເພາະວ່າແຟລດເຮົາບໍ່ຢາກມີບັນຫາເນາະທຸກຄົນເນາະ. ໂອ້ ໃຄແນ່ ໃຄແນ່. ຄືທາງໃດນີ້? ເຮົາຈະໄປເບິ່ງລົດກັນເນາະທຸກຄົນ ບໍ່ ຈອດລົດເຕັມຢູ່ ໄປເບິ່ງກັນວ່າຈະເປັນລົດແບບໃດ ສະພາບໃດເນາະ. ໄປ ມາສົ່ງຜູ້ສາວໄປວຽກ. ເຮລໂລທຸກຄົນ ຕັດມາມື້ນີ້ເປັນມື້ໃໝ່ແລ້ວເດີ ເພາະວ່າເຮົາມາຮອດເດິກຮອດດື່ນເນາະ ພາກັນໝອກກັນເມື່ອຍແລ້ວກໍໄປນອນເນາະ ໄປນອນ. ຝົນກໍຕົກຊ້ຳ ມື້ຄືນນີ້ເນາະ ໄປກິນເຂົ້າແລ້ວກໍຈະໄປນອນ. ລົດເຮົາໄປເບິ່ງແລ້ວມື້ຄືນນີ້ ແຕ່ວ່າເຮົາບໍ່ໄດ້ຖ່າຍຄລິບມາ ມົວແຕ່ວ່າສ່ອງເບິ່ງລົດຫັ້ນນະ ຢ້ານຟ້າວເມືອນອນນີ້ນະ ສ່ອງເບິ່ງນັ້ນນີ້ແຫຼະ ມັນເດິກແດ່ ກັບເຈົ້າຂອງຮ້ານເຂົາກໍ ເພິ່ນກໍກິນເບຍນີ້ເນາະ ບໍ່ຢາກລົບກວນເພິ່ນປານໃດ. ດຽວມື້ນີ້ເຮົາຊິໄປເອົາເລີຍເນາະ ເພາະວ່າມີການຈັດ ເອີ້ນຫຍັງ ຈັດໄຟນອງໄຟແນນຫຍັງບໍ່ ມັດຈຳກັນຫຍັງແລ້ວເນາະ ມື້ຄືນນີ້ເນາະ. ດຽວມື້ນີ້ເຮົາຊິໄປເອົາເລີຍ ແວ່ກິນເຂົ້າປຽກມື້ກີ້ນີ້ ແລ້ວກໍຊິໄປເອົາລົດເລີຍເນາະ. ທຸກຄົນຍັງບໍ່ເຫັນເນາະວ່າລົດເປັນລົດອີ່ຫຍັງເນາະ ດຽວເຮົາຈະໄປຖ່າຍໃຫ້ທຸກຄົນເບິ່ງຈັກໜ້ອຍນີ້ແຫຼະ. ວຽງຈັນນະຄອນຫຼວງນີ້ຝົນຕົກເດນີ້ຮະ ເຮົາອາດຈະໄດ້ກັບວັນຈັນເນາະ ເພາະວ່າວັນຈັນຫຼືວັນຄານນີ້ແຫຼະ ຢູ່ໃນສອງມື້ນີ້ແຫຼະ ບໍ່ວິດວັນຄານນະ. ແຕ່ວ່າມື້ນີ້ຮະເປັນວັນເສົາ ມື້ອື່ນເປັນວັນທິດ ພວກອັນທີ່ຈະຂູດເລກຖັງເຮົານະ ລົດຫັ້ນນະ ເພາະວ່າເຮົາຊິໂອນເອກະສານຫຍັງເດ້ ມັນຕ້ອງໄດ້ເອົາລົດເຂົ້າເຕັກນິກ ແລ້ວມັນຕ້ອງເປັນມື້ມົງການ ຕ້ອງເປັນວັນຈັນຈັ່ງໃດ ກໍເລີຍວ່າ ອາໂກ້ຍ ຢູ່ເຊັກລົດມື້ໜຶ່ງ ເຊັກກັດບໍ່ມີຝົນ ໃຄແນ່ ເຮັດຢູ່ໃສກໍໄດ້. ອັນນີ້ຝົນແຍະໆຢູ່ ເບິ່ງ ເຮັດໃຫ້ທຸກຄົນເບິ່ງເດີ ນີ້ຝົນບຸດແຮງບຸດຄ່ອຍ ບຸດບໍ່ມີ ບຸດມາຢູ່ພໍກັນນະ. ມື້ຄືນນີ້ຕົກແຮງອີ່ຫຼີເດ້ ມື້ຄືນນະ ແລ້ວກໍທາງອັນເມືອຫັ້ນ ບ່ອນໄປນອນຫັ້ນ ນ້ຳຖ້ວມ ຄິດວ່າຊິໄປບໍ່ໄດ້ຊະດອກ. ເດ້ ທູນໄດ້ອີກແລ້ວນີ້ ເອົາລະ ເບິ່ງກ່ອນ. ອັນນີ້ເຮົາຢູ່ແຖວເກົ້າລ້ຽວເນາະທຸກຄົນເນາະ ຊິໄປ ອັນນ່າ ເອົາລົດ ແລ້ວກໍຊິເອົາລົດໃຫ້ໄປເຊັກຕື່ມເນາະທຸກຄົນເນາະ. ມາເບິ່ງວ່າເຮົາຊິເຊັກຫຍັງຕື່ມເນາະ ເພາະວ່າເຮົາໄປກວດເບິ່ງມື້ຄືນນີ້ກໍຖືວ່າລົດນະໂອເຄເນາະ ສະພາບກໍພໍ ຊິວ່າຈັ່ງໃດເວີຍ ພໍໃຊ້ໄດ້ ຫຼືວ່າຈັ່ງໃດ? ພໍໃຊ້ໄດ້ໃນຕອນນີ້ ແຕ່ວ່າເຮົາໄປເຊັກຕື່ມມັນກໍດີຂຶ້ນຫັ້ນນະ ຄວາມໝາຍ. ແອກໍຕ້ອງໄປລອງແລ່ນອີກເທື່ອໜຶ່ງວ່າມັນຊິເຢັນຂຶ້ນບໍ່ ເພາະວ່າຈອດນິ່ງແລ້ວມັນກໍເຢັນຢູ່ ແຕ່ກໍບໍ່ຈັດຫັ້ນນະ. ສະພາບບ້ານເມືອງວຽງຈອກວຽງຈັນກໍປະມານນີ້ເນາະ. ເຮົາຖ່າຍກໍຊິບໍ່ຄືເມຍເຮົາຖ່າຍເດີທຸກຄົນເດີ ເຮົາຊິບໍ່ໄດ້ເວົ້າຫຼາຍຄືເມຍເຮົາເນາະ. ຊ່ວງນີ້ປາກຢາກກືກ. ນີ້ ອັນນີ້ກໍສູນຮອນດ້າທຸກຄົນ ເຂົ້າມາເຊີວິດໄດ້. ເຮົາຈະເນັ້ນແບບພູດໄປເລື້ອຍນະ. ນີ້ ໂອ້ ຮ້ານຂາຍຫຼອກຂາຍລົດຫຼາຍເດ້ທຸກຄົນ ຢູ່ລາວນະ. ແຕ່ວ່າລົດທີ່ຫຼາຍທີ່ສຸດຢູ່ລາວນີ້ກໍຄືໂຕໂຍຕ້າເນາະ ອັນດັບໜຶ່ງເລີຍແຫຼະ. ຢູ່ໄທກໍຈັກວ່າເອົາໂຕໂຍຕ້າກໍບໍ່ຈັກ ຮອງລົງມາກໍແມ່ນພວກຮຸນໄດ ຫຼືວ່າເກຍລົດພວກເກົາຫຼອກເກົາຫຼີ. ແຕ່ວ່າດຽວນີ້ຫັ້ນເລີ່ມມີລົດໄຟຟ້າມາຫຼາຍແລ້ວ ລົດລຸ້ນທີ່ເຮົາບໍ່ເຄີຍເຫັນກໍຍັງມີເນາະ. ໄອຄາກໍຖືວ່າຂາຍດີເດ້ ໄອຄາຢູ່ນີ້ ແຕ່ວ່າຢູ່ໄທເຂົາຈະເອີ້ນວ່າເຈຄູ່ເນາະ ເຈຄູ່ 6 ຢູ່ລາວເອີ້ນໄອຄາ. ດຽວໄປເຈີກັນຢູ່ຮ້ານພຸ້ນເນາະທຸກຄົນເນາະ. ຝົນກໍຕົກແຍະໆ ຈັກຊິຖ່າຍຫຍັງໃຫ້ເບິ່ງເນາະ ມັນເປັນຝົນ. ມານີ້ແຫຼະ ເຈີກັນຢູ່ຮ້ານເລີຍເນາະທຸກຄົນ. ເດີ ກຳລັງເຂົ້າໄປຮ່ອມ ຊິໄປເອົາລົດເນາະທຸກຄົນເນາະ ກຳລັງພັດທະນາ ພັດທະນາເນາະ ແຕ່ຕອນນີ້ກໍເປັນທາງແດງໄປກ່ອນ. ກຳລັງຊິເຮັດໃໝ່ເດ້ ເຮັດຄອງກ່ອນເນາະ ຂ້າງນີ້ກໍຄອງ ຄອງ ຈັ່ງໃດກໍຮອດ. ເອົານີ້ແຫຼະ ຈື່ຢູ່. ອິດມົນເບົາ ຄືດິນບລັອກບ້ານເຮົານີ້ແຫຼະ ແຕ່ມັນໜາຊື່. ເອົາເປັນໂຮງງານບໍ່ ຫຼືຈັ່ງໃດເນາະ. ມັນຈອດຢູ່ຫັ້ນບໍ່ຈັກ ແມ່ນແລ້ວ. ແມ່ນ ມີລ້ຽວໄປອີກ ແມ່ນບໍ່? ແມ່ນແລ້ວນະ. ວ່າແມ່ນ ເຂົາຕຽມໃຫ້ຂີ່ເມືອໄປແລ້ວນະ ວ່າຊັ້ນ. ເຫັນບໍ່ຄົນ ລົດ ເດ້ ບໍ່ແມ່ນຄັນນີ້ເດ້. ອັນນີ້ກໍຕິດຈອງແລ້ວນີ້ ເຂົາຊິມາ. ເດ້ ຮ້ານສົດຜ່ອນໄດ້ເນາະທຸກຄົນເນາະ ໃຜສົນໃຈ ນີ້ເດ້. ໂຕ ຊື້ເອົາເດີເລກນີ້ ລ້າງຂາຍສະພາບນີ້. ມາທຸກຄົນໄປເບິ່ງເນາະ. ເດ້ ລົດງາມຢູ່ບໍ່ທຸກຄົນ ແຕ່ວ່າຕອນນີ້ບໍ່ທັນໄດ້ລ້າງເນາະ ເພິ່ນອາດຈະໄປແລ່ນອີ່ຫຍັງມາ. ນີ້ ອ້າວ ບໍ່ແມ່ນຕິ ບໍ່ໄດ້ແມ່ນຄັນນີ້. ໂອ້ຍ ປ້າຍຄົນລະປ້າຍ ແຕ່ລົດແບບນີ້ເນາະທຸກຄົນເນາະ ເວົ້າຜິດ. ບໍ່ໄດ້ແມ່ນຄັນນີ້ເດ້ ໂອ້ ຂ້າງໃນພຸ້ນ ອັນນີ້ລົດເຂົາເຈົ້າ ຄືກັນ. ຈື່ປ້າຍກໍຄືກັນຫັ້ນແຫຼະ ເຂົ້າມາແນມໄປເຂົາວ່າ ອ້າວ ຕາຄືດຳໆ ຊິຖ່າຍຢູ່ເດວະ. ເດ້ ຄັນຢູ່ໃນທຸກຄົນ ຕາໃສໆ ຣີວິວຂອງເຂົາເຊີຍວ່າ ເອົາ ບອກເລີຍວ່າລົດແບບນີ້ແຫຼະ ລົດແບບນີ້ແຫຼະ. ມີເຫາະມີເຮືອ ຂາຍເຮືອເນາະທຸກຄົນເນາະ. ນີ້ ເກຍຄາເຣນເນາະທຸກຄົນເນາະ ຢູ່ໄທມີບໍ່? ນີ້ ສວຍໆເນາະທຸກຄົນເນາະ. ດຽວໄປທຳເລື່ອງກ່ອນນະທຸກຄົນ. ນີ້ ພາຍນອກພາຍໃນ ລັອກຊ້ຳ ເອົາໂກຍ. ແນ່ ທຸກຄົນ ຕັດພາບມາຕອນນີ້ກໍໄດ້ລົດອອກມາແລ້ວເດີ. ເອກະສານຜ່ານໄປແລ້ວເນາະທຸກຄົນເນາະ. ນີ້ ມີແຕ່ວັນຈັນເຮົາເອົາລົດເຂົ້າໄປກວດກາເຕັກນິກເນາະ ຂູດເລກ ຖັງເລກຫຍັງ ເພື່ອປະກອບເອກະສານຍົກຍ້າຍຊື່ເນາະທຸກຄົນເນາະ ຫຼືວ່າໂອນຊື່ໃຫ້ກັນເນາະທຸກຄົນ. ຕອນນີ້ເຮົາກໍຊິເອົາລົດຮຸນໄດໄປສົ່ງ ແລ້ວກໍເອົາລົດຄັນນີ້ໄປເລາະຊື້ເຄື່ອງ ກໍຄືມີພວກອາໄຫຼ່ຊ່ວງລ່າງແລ້ວເນາະທຸກຄົນເນາະ ເພາະວ່າລົດລາຄາມັນກໍບໍ່ໄດ້ແພງຫຼາຍປານໃດ 100 ກວ່າລ້ານນະ 100 ກວ່າລ້ານກີບ ເກືອບ 200 ລ້ານເນາະທຸກຄົນເນາະ. ເຮັດຊ່ວງລ່າງກໍມີແຕ່ພວງມາໄລ ລູກໝາກແລັກ ຫຼືວ່າລູກໝາກຄັນສົ່ງ ຢາກຫຼົມໜ້ອຍໜຶ່ງຂ້າງຊ້າຍເນາະ ກັບຜ້າກັນຝຸ່ນມັນກໍຂາດແລ້ວ. ເຮົາກໍຊິໃຊ້ໂອກາດມື້ນີ້ກັບມື້ອື່ນເຊັກລົດເລີຍເນາະ ແລ້ວກໍຊິໄປໄລ່ລະບົບຄູແລນເນາະ ນ້ຳຄູຫຼອກ ຄູລິງ ຄູແລນຫຍັງຫັ້ນ ເພື່ອໃຫ້ມັນສົມບູນກວ່ານີ້ເນາະທຸກຄົນເນາະ. ອັນນີ້ມັນເປັນເກຍກະປຸກເດີທຸກຄົນເນາະ ກໍຢາກຂັບຍາກແດ່ຈັກໜ່ອຍ ສຳລັບໃນເມືອງເນາະ ເພາະວ່າເຮົາບໍ່ໄດ້ຄ່ອຍລຶ້ງ ບໍ່ລຶ້ງລົດອັນເກຍກະປຸກນີ້ນະ. ຖືວ່າລົດກໍໂອເຄເດ້ ສະກີກໍສັດຈວດໆເນາະທຸກຄົນເນາະ. ເດ້ ແຕ່ລະຄົນກໍມາອອກລໍ້ອອກລົດ ທາວອກທາໂວ ສ່ວນເຮົາອອກຄາເລັນວ່າ ຄ້ຳຄູນເພິ່ນເນາະ ເອົາໄປໃຊ້ງານ. ຈັກກະຊວນກໍ ມັນກໍປະຢັດດີເນາະທຸກຄົນເນາະ ຈັກຮອບຕ່ຳປະຢັດ ໃຊ້ງານທາງໄກໂອເຄ ແຕ່ວ່າຂີ່ໃນເມືອງນີ້ ໂອ້ ຢາກປວດຂາເນາະ ເພາະວ່າມັນເປັນລົດເກຍກະປຸກເນາະທຸກຄົນເນາະ ຄາດມັນກໍບໍ່ຢາກນຸ້ມປານໃດ ກໍຕາມສະໄຕເນາະ ເກຍກະປຸກ. ປະມານນີ້ເນາະທຸກຄົນເນາະ ດຽວເຮົາໄປຮອດເຮືອນແລ້ວ ເຮົາຈຶ່ງຊິເຊັກຫຍັງແດ່ ມີລາຍການໃດແດ່ ເຮົາກໍຊິມາອັບເດດທຸກຄົນເບິ່ງເດີ. ຣີວິວອີກບາດໜຶ່ງເນາະ. ໂອເຄທຸກຄົນ ຂໍອະນຸຍາດຂັບລົດກ່ອນເດີ ຂັບລົດມືດຽວບໍ່ຢາກສະດວກປານໃດ. ເຈີກັນ. ທຸກຄົນ ຕອນນີ້ກໍເອົາລົດຮອນໄດໄປໄວ້ແລ້ວເນາະ ລົດກໍໄດ້ເອົາອອກມາໃຫ້ເຈົ້າຂອງເພິ່ນລອງຂັບເບິ່ງເນາະ ວ່າຟີລລິ້ງມັນເປັນແນວໃດ. ກໍຊິເມື່ອຍໆໜ້ອຍໜຶ່ງ ແລ້ວເກຍກະປຸກເນາະ ບໍ່ໄດ້ລຶ້ງ. ຕອນນີ້ກໍຊິພາກັນໄປຫາອາໄຫຼ່ ແລ້ວກະເຊັກເລັກໆນ້ອຍໆເນາະທຸກຄົນເນາະ. ຕອນນີ້ເຈີອາການແລ້ວກໍຄືຢາງ ມັນມີຢາງເສັ້ນໜຶ່ງຂອບສູງກວ່າໝູ່ເນາະ. ປົກກະຕິຂອບລົດນີ້ເຂົາໃສ່ 45 ເນາະ ແຕ່ມີເສັ້ນໜຶ່ງຢູ່ທາງຫຼັງນີ້ ມັນໃສ່ເບີ 50 ມັນຈະຕຸ້ຍກວ່າໝູ່ ແລ້ວເວລາມັນໂຕດຂຸມແລ້ວມັນຕິດຊຸມຕິດຫຍັງ ກັບລົດມັນຈະອຽງເນາະທຸກຄົນ. ກໍເລີຍຕອນນີ້ຊິໄປປ່ຽນຢາງ ແລ້ວກະມີຢາງອີກເສັ້ນໜຶ່ງເບື້ອງຂວາ ແລ້ວແມ່ນມັນຈຸກຫົວວານນະ ຈຸກລົມມັນຂາດເນາະ ມັນຊຳລຸດ ກໍເລີຍຊິໄປປ່ຽນຫົວວານເລີຍ. ແຕ່ວ່າຢາງເຮົາຊິໃສ່ມືສອງເນາະທຸກຄົນເນາະ ເພາະມັນກໍບໍ່ໄດ້ລື່ນກັນຫຼາຍ ເຮົາກໍເບິ່ງເອົາຕົວໃດດີ. ຄັນມືໜຶ່ງມັນກໍຊຸດໜຶ່ງເປັນໝື່ນກວ່າບາດ ມັນຂອບ 18 ເດ້ ສຸດຍອດ. ຕອນນີ້ກຳລັງເລາະຫາຮ້ານຢາງຢູ່ເດີທຸກຄົນເດີ. ຟີລລິ້ງການຂັບຂີ່ກໍໂອເຄຢູ່ ແຮງ ຫົກສະປີດ. ເມື່ອກີ້ນີ້ເຊັນເຊີຝາກະໂປງມັນບໍ່ໄດ້ເນາະ ເຮົາກໍເລີຍໃຊ້ສູດແບບບີບເຊັນເຊີໄວ້ເລີຍນະ ບໍ່ໃຫ້ມັນເຕືອນເລີຍ. ກະໂປງອັດບໍ່ອັດກໍບໍ່ໃຫ້ມັນເຕືອນເລີຍນະ ໃສ່ແບບສູດແບບຕົວໃດບໍ່ຈຳເປັນກໍຕັດຈັ່ງຊີ້ນະ. ໄປເບິ່ງກັນຕໍ່ທຸກຄົນເນາະ. ຍັງຈະໄປຊື້ອັນຫຍັງເກາະ ອັນຄັນສົ່ງ ລູກໝາກຄັນສົ່ງ. ດຽວຈະພາທຸກຄົນໄປເບິ່ງວ່າຮ້ານ ມັນມີເຂດໃຜເຂດມັນນະ ຮ້ານເຂດຂາຍລົດກໍຂາຍລົດ ອັນເຂດຂາຍອາໄຫຼ່ກໍມີແຕ່ອາໄຫຼ່ເລຍລໍນີ້. ດຽວຈະພາທຸກຄົນໄປເບິ່ງເນາະ ແລ້ວຊິໄປເອົາເບີເອົາຫຍັງເຂົ້າໄວ້ເລີຍ. ຄັນສົມມຸດວ່າຮ້ານໃດມີອາໄຫຼ່ຄັນນີ້ແລ້ວ ເຮົາກໍຈະເອົາເບີໄວ້ເລີຍ ເພື່ອມັນມີຫຍັງຕໍ່ໜ້າ ເຮົາກໍສາມາດໂທສັ່ງໄດ້ເລີຍນະ ແບບບໍ່ຕ້ອງຖາມຮ້ານນັ້ນຮ້ານນີ້ ເບີຜູ້ນັ້ນຜູ້ນີ້ຈັ່ງຊີ້ນະ ໃຫ້ມັນແບບຖາມແລ້ວໃຫ້ມັນມີໂລດນະທຸກຄົນ. ປະມານນີ້ແຫຼະ. ລົດອັນນີ້ກໍ ອັນຢູ່ລາວນີ້ກໍຂີ່ຫຼາຍຢູ່ເດ້ ແຕ່ວ່າຫຼາຍຄົນກໍເວົ້າປາກຕໍ່ປາກກັນມາວ່າ ເອີຍ ມັນແປງບໍ່ຈົບ ຈັ່ງຊັ້ນຈັ່ງຊີ້ ແຕ່ກໍມີແຕ່ຄົນຂີ່ເດ້ລະ ຫຼືວ່າຄົນທີ່ເວົ້າແມ່ນຄົນທີ່ແບບແປງບໍ່ເປັນບໍ່ ຫຼືວ່າແປງບໍ່ຈົບບໍ່ ກໍເລີຍວ່າມັນສໍ້. ມັນກໍຂຶ້ນກັບການບຳລຸງຮັກສາເນາະ. ແມ່ນ ຂຶ້ນກັບການບຳລຸງຮັກສາ. ລົດຫຍັງກໍຄືກັນເບິດ ລົດຫຍັງກໍເພໄດ້ເບິດນະ ເຈົ້າຊິຊື້ມືໜຶ່ງ ມືແປດ ມັນກໍມີອາຍຸຂອງມັນເນາະ ຂຶ້ນກັບວ່າເຮົາຊິດູແລບໍ່ ຫຼືວ່າໃຊ້ໄດ້ຢູ່ຫັ້ນນະ. ໃຊ້ໄດ້ຢູ່. ໂອ້ ເລີ່ມເມື່ອຍຄວາມນີ້ນະ. ເບິ່ງກັນຕໍ່ເນາະ ວ່າຊິໄດ້ເສຍຫຍັງແດ່ມື້ນີ້. ໄປ. ທຸກຄົນ ຕອນນີ້ເຮົາກໍຈະມາປ່ຽນຈຸກລົມນະທຸກຄົນເນາະ ຮ້ານຢາງ ຈຸກລົມຕົວນີ້ມັນຮົ່ວນະ ມັນອອກ ແກ້ໄປ ໃຫ້ລາວສະຫຼັບໃຫ້ກໍໄດ້. ເຮີ້ຍ ບໍ່ແລ້ວ ເຂົາສະຫຼັບແລ້ວນີ້. ຈະມາປ່ຽນຢາງເບີນີ້ເນາະທຸກຄົນເນາະ. ເບື້ອງນີ້ມັນຈະຕຸ້ຍເດ້ທຸກຄົນ ເຫັນບໍ່? ນີ້ ເບື້ອງນີ້ມັນຈະຕຸ້ຍ ແລ້ວເວລາມັນໂຕນມັນຫຍັງ ມັນຈະຕິດພວກຊຸ້ມເນາະ ຕິດພວກຊຸ້ມ. ເຮົາຈະປ່ຽນຕົວນີ້ອອກ ແຕ່ວ່າດອກຍັງຫຼາຍເດ້. ອັນນີ້ຈະເອົາໄປເຮັດຢາງຕະກົວເນາະ. ເບື້ອງນີ້ຈະເປັນຢາງ 45 ແຕ່ວ່າເບື້ອງນັ້ນທີ່ຈະປ່ຽນອອກແລ້ວເປັນ 50 ນະທຸກຄົນເນາະ. ປະມານນີ້ ເຈີຮ້ານຢູ່ນີ້ແຫຼະ ວຽງ. ຝົນຕົກແຮງໆຢູ່ເນາະທຸກຄົນເນາະ. ໂອ້ຍ ຢູ່ຍາກ ໃຫ້ເພິ່ນໄດ້ວຽກກ່ອນເນາະທຸກຄົນ. ໂອເຄທຸກຄົນ ເນຍ ສະພາບລົດກໍຊິປະມານນີ້. ເກຍຄາເລັນ ໃຫຍ່ຢູ່ເນາະທຸກຄົນເນາະ. ງາມຢູ່ ດຽວເກັບລາຍລະອຽດ. ນີ້ ຕາຕົວນີ້ຢາກເຫຼືອງໜ້ອຍໜຶ່ງ ມີແຕ່ໄປຂັດ ຂັດແລ້ວມັນກໍຊິໃສແບບຄັນລະເບື້ອງນີ້ເນາະທຸກຄົນ. ມັນກໍແຈ່ມເລີຍ ປະມານນີ້ເນາະທຸກຄົນເນາະ. ທຸກຄົນ ຕອນນີ້ກໍປ່ຽນລຽບຮ້ອຍແລ້ວເນາະທຸກຄົນເນາະ. ກໍໂອເຄຂຶ້ນບາດນີ້ ລົດກໍຊິ ເວລາຈອດພຽງໆ ລົດກໍຊິບໍ່ງ່ຽງປານໃດເນາະ ເພາະວ່າມັນລື່ນກັນປະມານ 1 ນິ້ວພຸ້ນໃດ໋ 1 ນິ້ວກໍຖືກ 2 ເຊັນປາຍ ມັນລື່ນກັນ ຄວາມຕຸ້ຍຄວາມຈ່ອຍ. ໃຫ້ເພິ່ນເຊັກລົມຢອກລົມຢາງໃຫ້ຫຍັງລຽບຮ້ອຍເນາະ ຕຽມເດີນທາງໄກ. ດຽວບັດນີ້ເຮົາມີແຕ່ຊິໄປຊື້ລູກໝາກຄັນສັກ ຄັນສົ່ງ ລູກໝາກແລັກຫັ້ນແຫຼະເນາະ. ໄປເຈີຈະໄດ້ກະ ແຕ່ວ່າຕົວນັ້ນຈະເປັນຄລິບໜ້າເດີ. ສຳລັບຄລິບນີ້ເຮົາກໍຊິໄດ້ຈົບໄປພຽງເທົ່ານີ້ໄປກ່ອນເນາະທຸກຄົນເນາະ ມາໃຫ້ມັນເປັນຫຼາຍໆ EP ແດ່ຫັ້ນນະ ຢ່າທຸກຄົນເບື່ອ. ຈະໄດ້ກະຝາກກົດຕິດຕາມ ກົດໄລ ກົດແຊ ກົດ Subscribe ໃຫ້ຊ່ອງແມັດตี้ແດ່ເດີ ຫຼືວ່າຊ່ອງອາລັດ MT ຈັກຊິລົງຊ່ອງໃດເນາະຄລິບນີ້ເນາະ ມື້ເຮືອນຈັ່ງວ່າ. ສຳລັບຄລິບນີ້ກໍບາຍບາຍເດີທຸກຄົນເດີ ຕິດຕາມຄລິບຕໍ່ໄປ ບາຍບາຍ. ເຮົາຊິມາຮອດດົງເຫັນບໍ່?